ສະບາຍດີທຸກຄົນເນາະ, ມື້ນີ້ຢູ່ກັບບ່າວສຸກອີກ. ມື້ນີ້ບ່າວສຸກກໍຊິພາມາຢາມເບັດເນາະ ຄືເກົ່າເນາະ. ມາລຸ້ນວ່າມັນຊິໝານເນາະ ມັນຊິມີປາບໍ່. ສະພາບອາກາດນີ້ຖືວ່ານິ່ງດີເນາະ ບໍ່ມີລົມ ຖືວ່າຄຶ້ມໆ ແຕ່ວ່າອາກາດກໍເປັນໜາວເນາະ ກໍທຳມະດາ ພໍດີຢູ່ປະເທດກໍຊ່ວງລະດູໜາວກໍຖືວ່າອົບອຸ່ນດີ. ມາລຸ້ນເນາະ ມັນຊິໝານບໍ່. ຄືວ່າຊ່ວງນີ້ກໍບໍ່ຄ່ອຍປານໃດເນາະ ບໍ່ຄ່ອຍໝານປານໃດ ແຕ່ວ່າກໍມັນຖືກບາງມື້ເນາະ ບາງມື້ມັນກໍໝານ. ຄືມື້ກ່ອນເຮົາບໍ່ໄດ້ຖ່າຍ ບໍ່ທັນໄດ້ຖ່າຍເນາະ ແຕ່ວ່າກໍໝານຢູ່ ຕິດຕົວໜຶ່ງເນາະ ປະມານ 6 ໂລ. ດຽວມື້ນີ້ເຮົາມາລຸ້ນເບິ່ງວ່າມັນຊິໝານ. ຫຼັງນີ້ເຮົາກໍມາໃສ່ເນາະ ມາໃສ່ໄດ້ປະມານ 3 ມື້ 4 ມື້ນີ້ ເພາະວ່າເຮົາກໍບໍ່ໄດ້ມາໃສ່ ເພາະເຮົາກູ້ຈາກຊ່ວງກ່ອນເນາະ ຊ່ວງກ່ອນຫັ້ນເຮົາຄາວຽກຢູ່ ກໍເລີຍແບບວ່າບໍ່ໄດ້ມີເວລາມາໃສ່. ແຕ່ຮອບນີ້ເຮົາຫາກໍກັບມາໃສ່ອີກ ໄດ້ 3-4 ມື້ແລ້ວ. ເຮົາເບິ່ງວ່າຊົນ ສ່ວນຫຼາຍໄດ້ແຕ່ຊົນທາງນັ້ນເນາະ ແຕ່ວ່າຊົນທາງນີ້ມັນຊົນໜ້ອຍ ເປັນໝາກຜຶກ ແຕ່ວ່າປະມານລຸ້ນໜຶ່ງ ບາງທີໂອກາດມັນກໍຍັງມີຢູ່ເນາະ ເພາະວ່ານ້ຳນີ້ຄ່ອນຂ້າງວ່າແຫ້ງລົງຫຼາຍເນາະ ລົງຫຼາຍ ລົງເກືອບແມັດປາຍ ແຕ່ວ່າກໍຂຶ້ນໜ້ອຍໜຶ່ງ ແຕ່ມື້ວານມາຂຶ້ນປະມານ 50 ເຊັນ. ໂອ້ ປານ້ອຍ ປາຂາວ ປານ້ອຍ. ເປັນສ່ວນຕໍ່ເນາະ ລະຫວ່າງຊາວຕໍ່ຊາວ ເພາະເຮົາຈະໄດ້ຕໍ່ ເບັດເຮົານີ້ໄດ້ຕໍ່ສອງຊາວຕໍ່ເຂົ້າກັນເນາະ ເພາະວ່າເບັດມັນສັ້ນ. ແຕ່ກີ້ແຕ່ເປັນນ້ຳໜ້ອຍເຮົາເຮັດເກີສັ້ນເນາະ. ເຊິ່ງທາງນັ້ນເຮົາຈະມັດອັນນ່າ ກະຕຸກໃສ່ເນາະ ເພື່ອເປັນຈຸດດຶງຂຶ້ນ ຖ້າວ່າມັນຕິດ ຫຼືວ່າມັນເກາະໝາຍແຖວນີ້. ແຕ່ເທື່ອມາມັກເກາະເນາະ ໝາຍຢູ່ແຖວນີ້ ໄດ້ດຶງຕະຫຼອດ. ແຕ່ວ່າເທື່ອນີ້ໂຊກດີເນາະ ທີ່ບໍ່ຕິດໝາຍ ແລ້ວກໍສາມາດຍົກໄດ້ ຫຼືວ່າຢາມໄດ້ປົກກະຕິ. ນີ້ເຮົາຈະໃສ່ແຕ່ແຖວນ້ຳເກົ່າເນາະ ຈະບໍ່ໄດ້ໃສ່ອັນນັ້ນເຖິງຮອດຝັ່ງເລີຍ ເພາະວ່າມັນຈະຕິດໄມ້. ໂຕນີ້ເຮົາມາໃສ່ນີ້ຕິດໄມ້ ຈົນໄດ້ດຶງເບັດເນາະ ເບັດເຮົາຈົນຂາດອອກ. ເຮົາກໍເລີຍແບບວ່າ ໂຕນີ້ເຮົາຊິມາປະຕອນທີ່ໂຊນທີ່ມັນຈະຕິດໄມ້ ເພື່ອບໍ່ໃຫ້ມັນເກາະ ແລ້ວກໍຫຍັບເບັດລົງໜ້ອຍໜຶ່ງ. ໂອ້ ສຸດແລ້ວເນາະ ໝົດລະ. ແຕ່ເທື່ອໂຊນທາງນີ້ ຕອນນັ້ນເຮົາມາໃສ່ຢູ່ນີ້ ໂຊນນີ້ກໍຖືກຄືກັນເນາະ ແຕ່ວ່າຮອບນີ້ຖືວ່າເຮົາບໍ່ຮອດຝັ່ງ ມັນໂອກາດເກາະມາຫຼາຍ. ຍັງເລິກຢູ່ປະມານ 6-7 ແມັດ ເຮົາປະເບັດນີ້. ເຮົາຈະໃສ່ສາຍອອກມານອກເນາະ ພໍດີ. ຖ້າເປັນແຫຼວນ້ຳເກົ່າມັນຈະຢູ່ນອກເນາະ ແຕ່ວ່ານີ້ມັນ ເຮົາຈະໃສ່ກຸມເອົາແຫຼວນ້ຳທີ່ມັນຫາກະຖ້ວມ ມັນໂອກາດຕິດໄມ້ມັນກໍຫຼາຍ. ຕິດໃໝ່ແລ້ວເນາະ. ມາເບິ່ງມັນຊິດຶງຂຶ້ນບໍ່. ຖືວ່າແຕ່ລະເທື່ອເຮົາກໍດຶງຂຶ້ນໄດ້ຢູ່ເນາະ ແຕ່ບໍ່ຮູ້ເທື່ອນີ້ວ່າມັນຊິຂຶ້ນບໍ່. ມີປາບໍ່ເນາະ ເຮົາມາເບິ່ງ. ສ່ວນຫຼາຍມັນຊິມີໂອກາດ ຄັນວ່າຢູ່ໆແລ້ວຕິດ ແຕ່ວ່ານີ້ມັນປົກກະຕິ. ນີ້ແຫຼະ ສ່ວນນີ້ ຖ້າເປັນຕະກີ້ແຖວນີ້ຈະເປັນປ່າໄຂ່ເນາະ ປ່າໄມ້ໄຂ່ ແຕ່ວ່າຄັນວ່າເກາະຂຶ້ນມາກະຍຸງເຕີບເນາະ ຄັນວ່າມັນເກາະຫຼາຍເນາະ. ຖ້າເກາະນ້ອຍເຮົາກໍດຶງຂຶ້ນໄດ້. ເພາະເທື່ອແລ້ວ ຊ່ວງກ່ອນໆເນາະ ເຮົາມາໃສ່ຢູ່ເທິງ ມັນຕິດຈົນໄດ້ດຶງເບັດຈົນຂາດເນາະ ຂາດເບັດອອກປະມານສາມສີ່ວາ ຢູ່ປະມານ 4-5 ແມັດ 5-6 ແມັດ. ບໍ່ມີເນາະ ປາຂາວກໍບໍ່ຖືກ. ສ່ວນຫຼາຍມັກຖືກປາໃນເນາະ ປາຂາວ ປາໃນ ປາປຸ້ງ. ຢູ່ນີ້ບໍ່ມີປາກົດ. ເບິ່ງໂຊນທາງນີ້ຊິ ແຕ່ລະເທື່ອເນາະ ສ່ວນຫຼາຍເຊີເທິງມັນມັກຖືກຢູ່ແຖວແລວນ້ຳນີ້ເນາະ ແລວນ້ຳ ແລວນ້ຳເກົ່າ. ຖ້າເປັນແລວນ້ຳໃໝ່ນີ້ໂອກາດຖືກກໍນ້ອຍ ແຕ່ວ່າໂອກາດແຕ່ຕິດໃໝ່. ແຕ່ຖ້າເປັນແລວນ້ຳເກົ່າມັນຈະບໍ່ມີໄມ້ໃຫ້ຕິດ ເພາະແຖວນີ້ຈະເປັນ ແຕ່ກີ້ຈະເປັນພະລານຫີນ ຫຼືຈະເປັນຫີນທ່າ ຫີນກ້ອນນ້ອຍ. ຖືກນີ້ ປາຂາວຖືກນີ້ ແຕ່ມັນເກາະ ເກາະຢູ່ຕົວນ້ອຍດຽວນີ້ ເກັດນີ້ ກໍຖືກແຕ່ໝາກດຽວເນາະ ຄັນເກາະຕິດຫຼາຍໝາກນີ້ໂອເຄເນາະ ມີໂອກາດຢູ່. ປາມັນມີເນາະ ປາມັນບອນ ແຕ່ວ່າບໍ່ມີຖືກເບັດ. ຊັ້ນເນາະ ເພາະວ່າແຖວນີ້ເຮົາຫາກະມາໃສ່ໄມ້ນີ້ ແມ່ນວ່າບໍ່ມີອັນໃຜໃສ່ຈັກເທື່ອນີ້ ໂອກາດຖືກຫຼາຍ. ກໍຄືພາມາຈາມເບັດເນາະ ເບິ່ງເນາະ ເຮົາໃສ່ກັບຫຼັກປາກົດ ເອົາມາເບັດຊຸ່ມ. ເບັດນີ້ຈະບໍ່ມີເຫຍື່ອນະພີ່ນ້ອງ ເພາະວ່າເຂົາຈະອາໄສແຕ່ໃຫ້ມັນໄປຊຸ່ມເນາະ ໃສ່ ມັນຈະບໍ່ໄດ້ໃສ່ເຫຍື່ອ. ແຕ່ກໍຄືເວົ້າແຫຼະ ມີໂອກາດເນາະ ໂອກາດຫຼາຍຈະຖືກ ໂອກາດທີ່ບໍ່ຖືກກໍມີເນາະ ແຕ່ວ່າສ່ວນຫຼາຍກໍມີພໍໄດ້ລຸ້ນຢູ່ຜ່ານມາ. ແຕ່ບໍ່ຮູ້ວ່າມື້ນີ້ມັນຊິໄດ້ບໍ່ ມັນຊິໝານ ມັນຊິມີໃຫ້ເຮົາລຸ້ນບໍ່ ມາເບິ່ງນຳກັນ. ອໍ ນີ້ເຮົາຈະໄດ້ຕໍ່ສາຍອອກມາເນາະ ຕໍ່ອອກມາຍາວເຕີບ ຈົນຮອດແລວນ້ຳເກົ່າເນາະ. ຖ້າວ່າເຮົາໃສ່ບໍ່ຮອດແລວນ້ຳເກົ່ານີ້ ມັນຕິດໝາຍເນາະ ຕິດໝາຍເຮົາດຶງຂຶ້ນຍາກ. ຂະໜາດວ່າເຮົາໃສ່ເປັນແລວນ້ຳເກົ່າແລ້ວ ມັນກໍຍັງມີໂອກາດທີ່ຈະຕິດໝາຍຫຼາຍຢູ່. ເອົາມາເບິ່ງ ສ່ວນຫຼາຍເນາະ ມັນຖືກຢູ່ລະຫວ່າງກາງເນາະ ລະຫວ່າງກາງແລວນ້ຳເກົ່າ. ເອົາມາເບິ່ງນຳກັນ ມາລຸ້ນນຳກັນວ່າມັນຊິມີບໍ່ ມີ. ເອົາ ຍາກເນາະ ຫຼືວ່າອາກ ເຮົາຕ້ອງໄດ້ໂນ້ມເອົາ. ມາເບິ່ງນຳກັນ. ຄັ້ງນີ້ໄປເນາະ ຖ້າວ່າຖືກເນາະ ມັກຖືກເນາະ ມັກໄດ້ ຖືວ່າມີໂອກາດ ຄັ້ງນີ້ໄປຮອດໂຊນນັ້ນນະ. ແຕ່ວ່າມື້ກ່ອນກໍຖືກຢູ່ນະ ໂຕໜຶ່ງປະມານໄດ້ 2 ໂລ ມື້ກ່ອນ. ແຕ່ວ່າມື້ນີ້ມັນຊິມີບໍ່ ເຮົາເບິ່ງເນາະ. ສ່ວນທາງນີ້ມັນມັກຕິດໄມ້ນະ ໂອກາດຕິດໄມ້ຫຼາຍ ເພາະມີບາງເທື່ອກໍບໍ່ຕິດ ມີບາງເທື່ອກໍຕິດໄມ້. ອັນນີ້ເນາະ ຖືກປາເນາະ. ຖ້າວ່າຖືກ ເຮົາສັງເກດເບິ່ງໄດ້ງ່າຍໆເນາະ ເບັດມັນຈະແບບຂາວອອກເລີຍເນາະ ຄືວ່າໜ້າຈະດູດ ເຮົາເບິ່ງເນາະ ເຮົາເບິ່ງໂຕນີ້ ມັນມີປາ. ຖ້າມີປານີ້ ເຮົາດຶງຂະໜາດນີ້ ໂຕມືນັ້ນ ມັນຈະດຶງລະ ແຕ່ວ່າດູວ່າບໍ່ເຫັນດຶງນະ ແຕ່ວ່າກໍວ່າບໍ່ໄດ້ນະ ບາງທີມັນກໍຖືກ ບາງທີກໍບໍ່ຖືກ ມັນກໍດຶງ ບາງທີກໍບໍ່ດຶງນະ. ຖ້າເບັດຍຸງເບັດເທົ່າກັນຕ້ອງໄດ້ແປງເນາະ ເພາະເພື່ອວ່າໃຫ້ມັນມີຊ່ອງວ່າງທີ່ເທົ່າກັນ ຫຼືວ່າເບັດໃຫ້ມັນສະເໝີກັນ. ໂອ້ ຕິດໄມ້ແລ້ວເນາະ ສ່ວນຫຼາຍມັກຖືກແຖວນີ້ ລະຫວ່າງນີ້. ເນາະ ຕິດໂຊນນີ້ ຕິດໄມ້ໂຊນນີ້ ມາເບິ່ງມັນຊິດຶງຂຶ້ນບໍ່. ຄັນດຶງບໍ່ຂຶ້ນ ເຮົາກໍຊິປະເລີຍນະ ເພາະວ່າມັນເປັນໂຊນເນາະ ເຮົາກໍຈະບໍ່ດຶງຫຼາຍ ເພາະວ່າຢ້ານມັນຊິຂາດ ຖ້າດຶງຫຼາຍມັນກໍຂາດເນາະ ສາຍນີ້ເປັນສາຍນ້ອຍ. ໂອ້ ຂຶ້ນແລ້ວເນາະ ດີທີ່ມັນຂຶ້ນ. ຖືວ່າບໍ່ໝານເນາະມື້ນີ້ເນາະ ບໍ່ມີເຮົາໂລດເນາະ.